ນີ້ ອ້າຍຂໍຖາມຄຳຖາມໜຶ່ງ ເຮົາຕັ້ງອັນນີ້ນີ້ເພື່ອຫຍັງເດ້? ເພື່ອຄວາມແບບສະບາຍໃຈ ແລະ ສະດວກນີ້ ສະດວກກັນແບບ ຮະ? ສະດວກແບບໃດກໍ? ແບບນອນຄົນດຽວແບບສະບາຍ. ອໍ ນອນແບບສະບາຍ. ອໍ ແບບ ພໍດີຊິລົມໃຜກໍລົມງ່າຍກັນນີ້. ອໍ ນອນຢູ່ນີ້ຜູ້ດຽວ ເວລາມີຜູ້ບ່າວມາລົມກໍສະບາຍເນາະ. ແບບຖ້າເຮົານອນຢູ່ເຮືອນແລ້ວມັນຊິເກງໃຈພໍ່ແມ່ເນາະ. ອໍ ໂດຍ ມີຜູ້ບ່າວມາບໍ່? ກໍມີຢູ່. ມີ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະຕອນນີ້ທີມງານຂອງພວກເຮົາກະເດີນທາງມາຮອດຢູ່ທີ່ເມືອງວຽງພູຄາ ແຂວງຫຼວງນ້ຳທາ ເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ກະຕອນນີ້ເຮົາກະຍັງຢູ່ລະຫວ່າງທາງ ແຕ່ວ່າຍັງບໍ່ໄດ້ຮອດຕົວເມືອງເທື່ອເນາະ. ໂດຍ ກະຄືເຮົາຍັງຢູ່ທີ່ນີ້ ປ້າຍບ້ານດອນໄມ້ເນາະ ກະຄືມີແຍກເຂົ້າໄປທາງຊ້າຍມື ພໍ່ແມ່ພີ່ນ້ອງເນາະ. ກະເປັນເບື້ອງ 12 ກິໂລແມັດເນາະ ອີກ 12 ກິໂລແມັດ ພໍ່ແມ່ພີ່ນ້ອງເອີຍເນາະ. ກະຫຼາຍຄົນເນາະ ຫຼາຍທ່ານທີ່ວ່າຫາກເຄີຍຕິດຕາມຄູດອຍ ກະອາດຈະເຄີຍເຫັນ ພໍ່ແມ່ພີ່ນ້ອງເນາະ. ເຊິ່ງວ່າບ້ານດອນໄມ້ເປັນບ້ານໜຶ່ງເນາະ ທີ່ວ່າມີຮີດຄອງປະເພນີທີ່ວ່າມັນຕ່າງຈາກເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ກະຄືເປັນຮີດຄອງປະເພນີຂອງບ້ານສາວໂສດເນາະ ກະຄືບ້ານດອນໄມ້ເປັນບ້ານທີ່ວ່າມີເຮືອນ ມີຕູບຫຼັງນ້ອຍໆ ກະຄືເປັນຕູບຂອງບ້ານສາວໂສດ ກະຄືຜູ້ສາວຈະໄປນອນຢູ່ທີ່ຕູບຫຼັງ ຫຼືວ່າເປັນກະທ່ອມເນາະ. ໂດຍ ເປັນກະທ່ອມຫຼັງນ້ອຍໆ ແລ້ວກະໄປນອນເພື່ອທີ່ວ່າໃຫ້ຖ້າຜູ້ຊາຍ ຫຼືວ່າຜູ້ບ່າວມາລົມ ຖ້າຫາກວ່າລົມຖືກໃຈກັນ ກະຄືໄດ້ນອນໄດ້ຫຼັບນຳກັນຢູ່ຕູບບ່ອນນັ້ນ ພໍ່ແມ່ພີ່ນ້ອງເນາະ. ເຊິ່ງລາຍລະອຽດເປັນຈັ່ງໃດເນາະ ດຽວຄູດອຍຈະພາພໍ່ແມ່ພີ່ນ້ອງ ກະຄືເຂົ້າໄປເບິ່ງອີກເທື່ອໜຶ່ງເນາະ. ກະໂອເຄພີ່ນ້ອງເນາະ ຕອນນີ້ເຮົາກະເດີນທາງມາຮອດຢູ່ທີ່ບ້ານສາວໂສດເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ນີ້ ບໍ່ຮູ້ວ່ານ້ອງເພິ່ນໄດ້ຢູ່ເຮືອນຫຼືບໍ່ນະ ຢູ່ບ້ານຫຼືບໍ່ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໂອ້ໂທ້ ເກົ່າຫຼາຍເຕີບ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ທັງໝົດມັນຈະມີຢູ່ສາມຫຼັງ ພໍ່ແມ່ພີ່ນ້ອງເນາະ. ນີ້ ໂອ້ ທາງເທິງນີ້ມັນໜ້າຈະຮົ່ວ ນ້ອງໆເພິ່ນເອົາສັງກະສີປົກ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໜຶ່ງຫຼັງ ສອງຫຼັງ ສາມຫຼັງ ໂທ້ ນີ້ ນີ້ເນາະ ທາງໜ້າທາງຫຼັງ ເສົາມັນກໍຈະເປັນແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ເປັນເສົາໄມ້ ຕອນນັ້ນຄູດອຍກັບທີມງານບ່າວຕຽງທອງເພິ່ນມາ ພໍ່ແມ່ພີ່ນ້ອງເນາະ ແຕ່ວ່າມັນເປັນຕອນຄ່ຳ ກະບໍ່ຄ່ອຍລະອຽດປານໃດເນາະ. ນີ້ ໂທ້ ນີ້ ໂຕນີ້ຈະເປັນທາງຫຼັງ ກໍຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ນີ້ ມຸງດ້ວຍຫຍ້າ ກໍຄືຍອດຫວາຍ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໂທ້ ດຽວເຮົາຄ່ອຍເບິ່ງທາງໃນ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ເຮົາຖ້າໃຫ້ເຈົ້າຂອງຕູບມາກ່ອນເນາະ. ເປັນບ້ານສາວໂສດ ພໍ່ແມ່ພີ່ນ້ອງເນາະ ກໍຄືມານອນຢູ່ນີ້ ຖ້າບ່າວໂສດມາລົມເນາະ. ກະຖ້າເວົ້າງ່າຍໆ ກໍຄືເປັນຄອນໂດ ເປັນຄອນໂດເນາະ ຖ້າວ່າຢູ່ໃນເມືອງເນາະ ເປັນຄອນໂດ ຫຼືວ່າເປັນບ້ານພັກ ພໍ່ແມ່ພີ່ນ້ອງເອີຍເນາະ. ນີ້ເປັນຄອນໂດສາວໂສດ ພໍ່ແມ່ພີ່ນ້ອງເອີຍເນາະ ຢູ່ບ້ານ ຢູ່ແຖວ ກໍຄືບ້ານນອກ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າມັນບໍ່ມີຄືຢູ່ໃນເມືອງເນາະ ກະແບບມາໃຊ້ຊີວິດອິດສະຫຼະເນາະ ກະຄືຕອນຄ່ຳຕອນຄືນ ແຍກນອນອອກຈາກພໍ່ຈາກແມ່ເນາະ ກະຄືມານອນຢູ່ຕູບນ້ອຍຢູ່ນີ້ ພໍ່ແມ່ພີ່ນ້ອງເອີຍເນາະ. ໂຕນີ້ຈະເປັນທາງນອກ ພໍ່ແມ່ພີ່ນ້ອງເອີຍເນາະ. ປາໂທ້ ດຽວນີ້ທັງສາມຕູບນີ້ ທັງສາມຕູບນີ້ມີຜູ້ສາວມານອນໝົດ ສາມຄົນເລີຍດຽວນີ້. ໂທ້ ພໍ່ແມ່ພີ່ນ້ອງເນາະ ກໍຄືເຈົ້າຂອງຕູບເພິ່ນກໍຢູ່ນີ້ ພໍ່ແມ່ພີ່ນ້ອງເນາະ ແຕ່ວ່າເພິ່ນບໍ່ຢາກເຂົ້າກ້ອງນຳ ເພິ່ນອາຍ ພໍ່ແມ່ພີ່ນ້ອງເອີຍເນາະ. ອ້າຍເຂົ້າໄປເບິ່ງທາງໃນໄດ້ຕິ? ໄດ້ເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ນີ້ ທາງໃນ ນີ້ ບ່ອນນອນເພິ່ນ ພໍ່ແມ່ພີ່ນ້ອງເນາະ ນີ້ກະ ໂອ້ ບ່ອນນອນນີ້ຄືຊິອຸ່ນ ພໍ່ແມ່ພີ່ນ້ອງເນາະ ນີ້ ເປັນຜ້ານຸ່ມແບບນີ້ເນາະ ນີ້ ທາງເທິງເພິ່ນກໍອາດຈະເອົາຜ້າມາກາງໄວ້ ນີ້ ກະຈະເຂົ້າພໍດີສອງຄົນ ພໍ່ແມ່ພີ່ນ້ອງເນາະ ນີ້ ກະມີຜ້າເສື່ອ ໂອ້ ທາງນີ້ກໍຈະມີແຫວນ ພໍ່ແມ່ພີ່ນ້ອງເອີຍເນາະ ສະເພາະໃນເຮືອນ ນີ້ ໂທ້ ນີ້ ທາງນີ້ກໍຈະເປັນອີກຕູບໜຶ່ງເນາະ ກໍຄືເຮັດພໍດີເຂົ້າສອງຄົນ ພໍດີນອນພໍດີອຸ່ນ ພໍ່ແມ່ພີ່ນ້ອງເອີຍເນາະ ໂດຍສະເພາະຍາມນີ້ເປັນຊ່ວງຍາມໜາວເນາະ ນີ້ ກໍເປັນຕູບນ້ອຍໆ ກໍພໍດີສຸດຫົວສຸດຕີນ ພໍ່ແມ່ພີ່ນ້ອງເອີຍເນາະ ນີ້ ພໍດີສຸດຫົວສຸດຕີນເນາະ. ໂທ້ ນີ້ ພໍດີສຸດຫົວສຸດຕີນ ນີ້ ບ່ອນນອນ ລະວັງລົມ ຄືຊິຮ້ອນ ຄືຊິຮ້ອນຫວາ? ບໍ່ຮ້ອນຕິ? ຊຸມື້ແມ່ນເຈົ້າມານອນນີ້ ບໍ່ຕ້ອງເວົ້າ ຄືວ່າຮ້ອນແຫຼະ ໜາວ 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 ບໍ່ ຍາມໜາວນີ້ເນາະ ບໍ່ໜາວຕິ? ມີຄົນກອດນີ້ບໍ່ໜາວຕິ? ວ່າຍາມໜາວຢ່າຖາມ. ໂທ້ ນີ້ ບ່ອນຫຼັບບ່ອນນອນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ນີ້. ໂທ້ ນີ້ ຕົວນີ້ເປັນຫຼັງທີສາມ ຫຼັງທີໜຶ່ງເນາະ ບ່ອນເມື່ອກີ້ມັນຫຼັງທີສອງກັບຫຼັງທີສາມ ພໍ່ແມ່ພີ່ນ້ອງເອີຍເນາະ ນີ້. ໂທ້ ບ່ອນນອນເພິ່ນ ພໍດີອຸ່ນ. ມາເລີຍ ບໍ່ເປັນຫຍັງ. ໂອ້ ເຮັດຫາງຄົນນີ້ ອັນນີ້ນະ. ບໍ່ ມັນລົມມັນ ອັນນີ້ ໂອ້ ມັນຫັກເນາະ. ເອີ ມັນຫັກ. ບໍ່ຕ້ອງໃໝ່ລະ. ບໍ່ຕ້ອງໃໝ່ແລ້ວ. ບໍ່ຕ້ອງໃໝ່ແລ້ວ ຄືຈະມາຖ່າຍໂພດ. ສະບາຍດີເພິ່ນນະ. ສະບາຍດີ. ໂດຍ ອ້າຍເຫັນແຕ່ຢູ່ໃນຄລິບ ໂອ້ ຜູ້ງາມເນາະ. ເຈົ້າຊື່ຫຍັງເດ້? ບໍ່ ອ້າຍຍັງບໍ່ໄດ້ຮູ້ຈັກນ້ອງເດ້ ຂໍຊື່ກ່ອນ. ຊື່ ເອີ້ນງ່າຍໆກໍໄດ້ ຊື່ແກ້ມກໍໄດ້. ໂອ້ ແກ້ມ. ອໍ ພໍດີເອີ້ນຍາກ ສຸພາບຂ້ອຍ ນະ ລອງເວົ້າເບິ່ງດູ ບາງທີອ້າຍເວົ້າໄດ້ຫູ. ບໍ່ເວົ້າກໍໄດ້ກະ. ເອີ ໂດຍ ບໍ່ເວົ້າກໍໄດ້. ຊື່ນ້ອງແກ້ມ ອາຍຸຈັກປີ? 16 17 ປີ. 17 ປີ. 17. ອໍ ອັນນີ້ແມ່ນເຮືອນນ້ອງເນາະ. ມາຢູ່ດົນແລ້ວບໍ່ຢູ່ນີ້? ດົນແລ້ວ. ຈັກປີລະ? ອັນນີ້ຫວາ? ໂດຍ. ອັນນີ້ເຮົາກໍເຮັດປີນີ້ ຕອນເດືອນ 2 ກະ. ໂອ້ ເດືອນ 2 ເດືອນນີ້ເດືອນ 12 ອີກ 2 ເດືອນຈະຮອດປີເນາະ. ເອີ ຜູ້ໃດຕັ້ງໃຫ້ເດ້ນີ້? ຕັ້ງເອງ. ຕັ້ງເອງ. ໂອ້ ໂຕ ເກັ່ງແທ້ເນາະ. ເອົ້າ ໄມ້ຈະນີ້ນີ້ນ້ອງໄປຕັດເອງໝົດອະ? ຕັດເອງໝົດທຸກຢ່າງ. ແລ້ວອັນເຮືອນນ້ອຍນີ້ ໝາຍຄວາມວ່າຖ້າເຮົາຢາກໄດ້ແລ້ວເຮົາຕັ້ງເອງ? ພໍ່ແມ່ບໍ່ຊ່ວຍເນາະ? ບໍ່ຊ່ວຍກໍໄດ້ ຊ່ວຍກໍໄດ້. ໂອ້ ຊ່ວຍກໍໄດ້ ບໍ່ຊ່ວຍກໍໄດ້. ອໍ ແລ້ວເວລາມືດຄ່ຳມານ້ອງກໍມານອນຢູ່ນີ້ເນາະ? ອໍ ນອນທຸກຄືນແຫຼະ? ທຸກຄືນກໍໄດ້ ກໍນອນຢູ່ແລ້ວ. ນອນທຸກຄືນເນາະ. ອັນເຮືອນພໍ່ແມ່ນ້ອງຢູ່ໃສເດ້? ຢູ່ຫັ້ນ. ຢູ່ບ່ອນຫັ້ນຫັ້ນນະ? ອໍ ເຮືອນພໍ່ແມ່ຢູ່ຫັ້ນ. ດຽວນີ້ນ້ອງຂອງນ້ອງນອນເບື້ອງນັ້ນ. ດຽວນີ້ເພິ່ນໄປໃສ? ລາວອາຍເດ້. ໂອ້ ລາວອາຍ. ໂອ້ ຢູ່ລຸ່ມພຸ້ນ. ລາວບໍ່ກ້າອອກ. ໂອ້ ຢູ່ລຸ່ມພຸ້ນ. ໂອ້ ເສື້ອຂາວຢູ່ລຸ່ມພຸ້ນ. ອໍ ສະບາຍດີນ້ອງສາວ. ມາພີ້ ມາພີ້. ເອີ ຄືກັນເນາະ ຄືກັນ. ບໍ່ ບໍ່ຄືແຫຼະ. ບໍ່ຄືອະ. ເອື້ອຍຫຼືນ້ອງງາມກ່ອນ? ບໍ່ຮູ້ແຫຼະ. ງາມຄືກັນ ຜູ້ໃດກໍງາມໝົດ. ກະອັນນີ້ ໂຕນີ້ນີ້ເຮົາໄປຕັດເອງໝົດເນາະ. ຢູ່ບ້ານເຮົາມີຫຼາຍຫຼັງບໍ່? ຄືຊິມີຢູ່ ແຕ່ວ່າຄືຊິມີຢູ່ນະ ແຕ່ຂ້ອຍບໍ່ຮູ້ ຂ້ອຍບໍ່ໄປໂລະ. ອໍ ບໍ່ມັກທ່ຽວເລີຍ ມັກທ່ຽວມັກໂລະ. ມີແຕ່ຢູ່ເຮືອນແລ້ວກໍຢູ່ນີ້ເນາະ. ນີ້ ອ້າຍຂໍຖາມຄຳຖາມໜຶ່ງ ເຮົາຕັ້ງອັນນີ້ນີ້ເພື່ອຫຍັງເດ້? ພື່ອຄວາມແບບສະບາຍໃຈ ແລະ ສະດວກນີ້ ສະດວກກັນແບບ ຮະ? ສະດວກແບບໃດກໍ? ແບບນອນຄົນດຽວແບບສະບາຍ. ອໍ ນອນແບບສະບາຍ. ອໍ ແບບ ພໍດີຊິລົມໃຜກໍລົມງ່າຍກັນນີ້. ອໍ ນອນຢູ່ນີ້ຜູ້ດຽວ ເວລາມີຜູ້ບ່າວມາລົມກໍສະບາຍເນາະ. ແບບຖ້າເຮົານອນຢູ່ເຮືອນແລ້ວມັນຊິເກງໃຈພໍ່ແມ່ເນາະ. ອໍ ໂດຍ ມີຜູ້ບ່າວມາບໍ່? ກໍມີຢູ່ ແຕ່ຂ້ອຍບໍ່ລົມປານໃດ. ອໍ ເຈົ້າບໍ່ລົມປານໃດ. ເວລາເພິ່ນມາທຳອິດນີ້ ເພິ່ນຢູ່ບ່ອນໃດລົມ? ເພິ່ນຢູ່ລຸ່ມນີ້. ຢູ່ນີ້ ແລ້ວເຈົ້າ ຢູ່ລຸ່ມ ຫຼືວ່າຊິເຂົ້າກໍ ຫຼືເຂົາເຂົ້າແຫຼະ. ໂອ້ ຊິເຂົ້າໄປກໍໄດ້. ໄດ້. ແລ້ວເຈົ້າກໍໃຫ້ເຂົ້າບໍ່? ໃຫ້ ຖືກໃຈກໍໃຫ້ເຂົ້າແຫຼະ. ອໍ ຖືກໃຈກໍໃຫ້ເຂົ້າ. ຄັນບໍ່ຖືກໃຈຄືບໍ່ໃຫ້ເຂົ້າເລີຍ. ອັນນີ້ຄືການລົມກັນຊື່ໆ ບໍ່ແມ່ນເລື່ອງອື່ນອັນນີ້. ອໍ ອັນນີ້ລົມກັນຊື່ໆ ໃຫ້ເຂົ້າໃຈກ່ອນ ແລ້ວຄ່ອຍເວົ້າກັນ. ອໍ ໂດຍ ກໍຄືຢູ່ບ່ອນໃດກໍໄດ້ເນາະ. ຖ້າວ່າເຈົ້າເຫັນປຶບ ລົມກັນ ຖືກໃຈກັນ ແລ້ວກໍໃຫ້ເຂົ້າໄປໄດ້ເນາະ. ຖ້າຫາກວ່າເຈົ້າເຫັນເຂົາເນາະ ລົມກັນ ຖືກໃຈກັນປຶບນີ້ ເຈົ້າກໍໃຫ້ເຂົານອນນຳອະ. ສົມມຸດວ່າຖືກໃຈ ສົມມຸດ ອັນນີ້ສົມມຸດຊື່ໆ. ນ້ອງກໍແບບວ່າ ນອນໄດ້ເນາະ. ນອນໄດ້. ອໍ ນອນໄດ້ ແຕ່ວ່ານອນຊື່ໆ. ນອນລ້າໆເນາະ. ບໍ່ ສະເພາະຂ້ອຍນີ້ບໍ່ເກີນຢູ່ແລ້ວ. ອໍ ບໍ່ເກີນ ຖ້າເກີນບໍ່ນອນນຳແຫຼະ. ອໍ ໃສ່ເກີນ. ໂດຍ ກໍຄືນອນລ້າໆເນາະ ບໍ່ໃຫ້ລ່ວງເກີນກັນເນາະ. ສະເພາະຂ້ອຍນີ້ຍັງບໍ່ແຕ່ງເທື່ອນີ້ ບໍ່ໃຫ້ລ່ວງເກີນ. ໂອ້ ສະແດງວ່າມານອນໄດ້ ແລ້ວກໍບໍ່ໃຫ້ລ່ວງເກີນກັນ ຖ້າຫາກວ່າບໍ່ໄດ້ແຕ່ງເທື່ອເນາະ. ຈັບມືກັນໄດ້ເນາະ. ຈັບມືໄດ້ ຫອມແກ້ມໄດ້ ແຕ່ວ່າ ຖ້າວ່າຖືກໃຈກັນປຶບແລ້ວ ແມ່ນຜູ້ຍິງຫຼືຜູ້ຊາຍໄປບອກພໍ່ແມ່ນະ ວ່າ ເອີ ຂ້ອຍມັກຜູ້ນີ້ແລ້ວ ໃຫ້ພໍ່ແມ່ມາເວົ້າມາວ່າໃຫ້ເອົາກັນຫັ້ນນະ ແຕ່ງງານກັນຫັ້ນນະ? ທາງໃດກໍໄດ້ແຫຼະ. ເອົາທາງໃດກໍໄດ້ເນາະ. ສົມມຸດຜູ້ຊາຍໄປບອກ ສົມມຸດວ່າຜູ້ຊາຍໄປບອກພໍ່ແມ່ແລ້ວ ຜູ້ຍິງບໍ່ພ້ອມດູຊັ້ນ? ບໍ່ພ້ອມກໍຖ້າແຫຼະ. ວ່າເຮົາຕ້ອງລົມກັນກ່ອນເນາະ. ຖ້າບໍ່ໄດ້ກໍເລີກ. ບໍ່ ເຮົາຕ້ອງລົມກັນກ່ອນເນາະ. ລົມກັນເຂົ້າໃຈ ວ່າ ເອີ ຂ້ອຍຊິບອກພໍ່ແມ່ມາຂໍເດີ ມື້ນີ້ມື້ນັ້ນເນາະ. ແລ້ວກໍ ໂອ້ ຕ້ອງເປັນແບບນັ້ນ ພໍ່ແມ່ພີ່ນ້ອງເນາະ. ມີຜູ້ບ່າວມາຫາຫຼາຍບໍ່? ບໍ່ຫຼາຍປານໃດ. ບໍ່ຫຼາຍປານໃດ. ສະແດງວ່າມີຢູ່. ສະແດງວ່າມີຢູ່. ເບິ່ງທາງລຸ່ມນີ້ເຫຼືອ ອັນນີ້ຈົນຫັກເນາະ. ມາບໆ ອັນນີ້ຈົນຫັກ. ບໍ່ ມັນດົກໄດ໋ອັນນີ້ ອັນນີ້ມັນດົກໄດ໋ ບໍ່ແມ່ນອັນອື່ນ ມັນດົກກໍຫັກເນາະ ມັນດົກ. ອໍ ນ້ອງກໍຜູ້ໜ້າຮັກເດ້ ກໍເປັນທຳມະດາຫັ້ນແຫຼະ. ບໍ່ ບາງຄັ້ງເຂົ້າມາ ເຂົາກໍມາຢືນຢູ່ຈັ່ງນີ້ ແລ້ວກໍຕີນ ອະນຸຍາດຕີນຢຽບຈັ່ງນີ້ຫັ້ນນະ. ບາງທີກໍຊິມີບາງຄົນ ຜູ້ຊາຍໜັກເດ້ເນາະ ຜູ້ຊາຍເນາະ. ນ້ອງແບບອາດຊິບໍ່ສົນອົກສົນໃຈນັ້ນ ກໍໃຈຮ້າຍ ກໍຢຽບຫັກກໍມີ. ບໍ່ປານນັ້ນລະ ອັນນີ້ຂ້ອຍຢຽບເອງ. ອັນນີ້ຂ້ອຍຢຽບເອງ ບໍ່ແມ່ນຜູ້ບ່າວ. ແນ່ນອນຜູ້ບ່າວບໍ່ໃຫ້ຂຶ້ນຢູ່ແລ້ວ. ອໍ ຄັນມີຜູ້ບ່າວມາຫານ້ອງ ແລ້ວນ້ອງບໍ່ລົມເຂົານີ້ ບາບເດ້. ນີ້ ອ້າຍຖາມຕື່ມ ສົມມຸດວ່າມີຜູ້ບ່າວຕ່າງບ້ານຊະ ຫຼືວ່າຢູ່ຕ່າງປະເທດ ມາຫຼິ້ນຫາ ຄືຈຸອ້າຍນີ້ເນາະ ມານີ້ ຈຸນ້ອງກໍລົມນຳອະ ສົມມຸດກາງຄືນເນາະ ຈຸນ້ອງນອນຢູ່ໃນເນາະ. ບໍ່ເຄີຍຮູ້ຈັກກັນ ບໍ່ເຄີຍເຫັນໜ້ານີ້ ບໍ່ລົມ. ບໍ່ລົມອະ. ສ່ຳສູ່ອ້າຍນີ້ ຮູ້ຈັກຢູ່ນີ້. ໂອ້ ເຮົາຕ້ອງມາທຳຄວາມຮູ້ຈັກກັນຕັ້ງແຕ່ຕອນສວາຍກ່ອນເນາະ. ເຫັນໜ້າເຫັນຕາກັນເນາະ ແລ້ວຈຶ່ງຕອນແລງມາ ແລ້ວມາເອີ້ນ ແລ້ວກໍເຮົາຮູ້ສຽງແລ້ວເດ້ເນາະ ແລ້ວກໍລົມໄດ້ເນາະ. ເຮົາຕ້ອງຮູ້ວ່າຄົນຍັງເປັນໄດ້ແບບໃດ ອໍ ກ່ອນຄ່ອຍຊິລົມ. ໂດຍ ຖ້າວ່າກາງຄືນມາແລ້ວມາເອີ້ນຈັ່ງນີ້ນີ້ ບໍ່ລົມເລີຍເນາະ. ບໍ່ລົມ. ແບບເຮົາບໍ່ຮູ້ເລີຍເນາະ. ບໍ່ລຸກເລີຍ. ອໍ ຢ່າງນີ້ ຢ່າງນີ້ ຜູ້ບ່າວຜູ້ນີ້ກໍແມ່ນຜູ້ສາວນີ້ເນາະ. ແລ້ວຜ່ານມາເຄີຍມີບໍ່ແບບນັ້ນນະ? ແບບມາລົມນ້ອງແລ້ວນ້ອງບໍ່ຢາກລົມ ແລ້ວກໍບໍ່ໜີ ແລ້ວກໍນ້ອງລຸກໜີ. ບ້ານດຽວກັນມີຢູ່ຄົນລະເມະ. ອໍ ເຂົາມາລົມນຳ ເຂົາມາລົມນຳແບບຂ້ອຍບໍ່ລົມນຳເຂົາ. ບໍ່ລົມ ແລ້ວກໍເຂົາບໍ່ໜີ ແລ້ວນ້ອງໜີ. ເວົ້າຊື່ໆ ເຂົາກໍກັບ ແລ້ວກໍປານນັ້ນແຫຼະ. ເຂົາເວົ້າບໍ່ມັກກັນຊື່ໆ ບໍ່ເຂົ້າໃຈກັນຊື່ໆ ກໍກັບ ກັບແລ້ວເນາະ. ປານນັ້ນແລ້ວກໍກັບແລ້ວ. ໂດຍ ໂດຍ ໂດຍ. ສົມມຸດຄືຕາມບ່າວລາວຈັ່ງຊີ້ມານີ້ ນ້ອງລົມບໍ່? ຫຼໍ່ໆ ຈັ່ງຊີ້ ຫຼໍ່ໆ ແບບນີ້ນະ. ຫຼໍ່ກໍບໍ່ຮູ້ຈັກກັນ. ບໍ່ ດຽວນີ້ຮູ້ແລ້ວເດ້ ດຽວນີ້ຮູ້ແລ້ວເດ້. ສົມມຸດມານີ້ລົມບໍ່? ແບບລົມນຳຊື່ໆ ນະ ແບບມາປາກມາໂອ້ມາລົມກັນ. ຖືກໃຈກໍລົມຢູ່ແລ້ວ. ສ່ຳນີ້ຖືກໃຈບໍ່? ຮູ້. ສົມມຸດໃນໂລກນີ້ເຫຼືອແຕ່ພວກອ້າຍສາມຄົນນະ ຊິເລືອກລົມຜູ້ໃດ? ບໍ່ລົມກະ ບໍ່ລົມຜູ້ໃດເລີຍ. ນາງງາຍເລີຍ. ມາບໍ່ມາແລ້ວ ມາອາຍຄົນ. ຄວັກເອົານ້ອງສາວເພິ່ນ. ດຳ ບ່າວລາວມີຫຍັງບໍ່? ບໍ່ມີຫຍັງ. ພໍແລ້ວກະ. ຂອບໃຈເດີ ຂອບໃຈເດີ. ເຮົາມາຖາມນີ້ ເຮົາ ອັນນ່າ ຖືເງິນມາຢູ່ ເຮົາຊິໃຫ້ເຈົ້າ 100,000 ກີບ ເອົາໄວ້ເຕີມບັດເຕີມຫຍັງເດີ. ຈ້ວຍກໍມາຕັ້ງແຕ່ພຸ້ນ ເມືອງຜາອຸດົມ. ໂດຍ ຂອບໃຈ. ໂດຍ ຈ້ວຍມາແຕ່ເມືອງຜາອຸດົມ ແລ້ວກໍມາແວ່ຫານ້ອງ ແລ້ວຈ້ວຍກໍຊິກັບໄປນອນຢູ່ເມືອງວຽງພູຄາພຸ້ນ. ໂອເຄ. ບໍ່ ກໍຮັກ ຮູ້ຈັກຮັກແພງກັນໄວ້ກໍບໍ່ເປັນຫຍັງ ເປັນໝູ່ເປັນຄູ່ ເປັນອ້າຍເປັນນ້ອງກັນ. ຂອບໃຈຫຼາຍໆ. ບໍ່ແມ່ນວ່າ ໂອ້ຍ ຄົນແປກໜ້າບໍ່ລົມຂີ້ຢ້ານກໍບໍ່ໄດ້ ຈ້ວຍກໍບໍ່ໂຫດຮ້າຍປານນັ້ນ. ຈ້ວຍກໍມາລົມຈັ່ງໃດ ມາຫຼິ້ນ ໄປກາຍໄປກາຍມາກໍມາແວ່ຫາ ມາຖາມຂ່າວ ຢູ່ດີມີແຮງ ກະຈ້ວຍກໍກັບຫັ້ນນະ. ເທື່ອໜ້າເທື່ອໃນນ້ອງໄດ້ກາຍໄປທາງເມືອງຜາອຸດົມກໍໄປຖາມຫາອ້າຍ ໄປທາງນ້ຳຍ້ອນກໍຖາມຫາຄູດອຍ ໄປແວ່ກິນເຂົ້າກິນນ້ຳນຳກັນ ບໍ່ເປັນຫຍັງເດີ. ຈຸອ້າຍກໍມີຄອບຄົວໝົດແລ້ວ ຈຸອ້າຍມີເມຍໝົດແລ້ວ. ໂດຍ ແລ້ວກໍແບບເຮົາກໍຮູ້ຈັກຮັກແພງ ເປັນອ້າຍເປັນນ້ອງກັນເນາະ ເນາະ. ໂດຍ. ໂອເຄ ພີ່ນ້ອງເນາະ ກະຄືນ້ອງເພິ່ນເປັນເຈົ້າຂອງຕູບ ພໍ່ແມ່ພີ່ນ້ອງເນາະ ແຕ່ວ່ານ້ອງເພິ່ນອາຍເນາະ ກະຄືຕອນນັ້ນຄູດອຍມາກັບ ກະຄືທີມງານຂອງບ່າວຕຽງທອງ ກະຄືໄດ້ມາໂອ້ມາລົມນຳນ້ອງເພິ່ນ ພໍ່ແມ່ພີ່ນ້ອງເນາະ. ແລ້ວກະບັດນີ້ມີ FC ທາງຝັ່ງໄທເພິ່ນເຫັນເນາະ ແລ້ວກະເພິ່ນຢາກຝາກເງິນໃຫ້ນ້ອງທັງສອງຄົນ ພໍ່ແມ່ພີ່ນ້ອງເນາະ ແຕ່ວ່າອີກຄົນໜຶ່ງກໍຄືບໍ່ມາເນາະ ເປັນນ້ອງສາວຂອງນ້ອງແມ່ນບໍ່ເນາະ. ກໍຄືຜູ້ໃຫຍ່ໃຈບຸນທີ່ວ່າເອົາເງິນໃຫ້ນ້ອງ ຊື່ວ່າພີ່ອຸ້ຍເນາະ ຫຼືວ່າພີ່ຊາຕີເນາະ. ຮັດຫຼິ້ນບໍ່ໄດ້ປານໃດ ພໍ່ແມ່ພີ່ນ້ອງເນາະ ຢູ່ຝັ່ງໄທ ແລ້ວກໍເພິ່ນຝາກເງິນມາໃຫ້ນ້ອງ ມາໃຫ້ນ້ອງສາວທີ່ວ່າເປັນເຈົ້າຂອງຕູບນີ້ເນາະ. ນ້ອງຊື່ຫຍັງລະ ອ້າຍລືມແລ້ວ. ຮະ? ຊື່ແກ້ມ ນ້ອງແກ້ມ ພໍ່ແມ່ພີ່ນ້ອງເນາະ. ເບິ່ງໜ້າພີ່ ໂອ້ ນີ້ ເງິນໂຕນີ້ເປັນເງິນທີ່ວ່າ FC ຂອງອ້າຍຢູ່ທາງຝັ່ງໄທ ເພິ່ນຝາກມາໃຫ້ນ້ອງກັບນ້ອງສາວເດີ. ໂດຍ ຂອບໃຈຫຼາຍໆ. ໂດຍ ນີ້ຂອງນ້ອງ 100,000 200,000 300,000 ນີ້ ໂຕນີ້ເປັນອັນຂອງນ້ອງ. ໂດຍ ແລ້ວໂຕນີ້ລະອ້າຍຈະຝາກມາໃຫ້ນ້ອງສາວຂອງນ້ອງເດີ ໜຶ່ງ ສອງ ສາມ ກໍຄືຜູ້ໃຫຍ່ໃຈບຸນເພິ່ນຝາກມາ 1,000 ບາດເນາະ ກໍຄືໃຫ້ນ້ອງແກ້ມ 500 ບາດ ແລ້ວກໍໃຫ້ນ້ອງສາວຂອງນ້ອງແກ້ມ ຊື່ຫຍັງແຫຼະ ນ້ອງສາວຂອງນ້ອງອະ? ຈີ ນາຈີ ນາຈີເນາະ ນາຢີ ນາຈີ. ນ້ອງໄດ້ຈັກປີແລ້ວ? ເນາະ ໄດ້ 16 ຫາ 17. 16 ຫາ 17 ເນາະ. ເອົາ ໂຕນີ້ອ້າຍຝາກໃຫ້ອັນນ້ອງສາວຂອງນ້ອງເດີ. ໂດຍ ອາຍແທ້ອາຍວ່າ ພໍ່ແມ່ພີ່ນ້ອງເນາະ. ນີ້ ເພາະວ່າຕອນນັ້ນເຮົາມາຖ່າຍ ແລ້ວກໍບັດນີ້ຄົນເບິ່ງຫຼາຍ ແລ້ວກໍນ້ອງເພິ່ນເຫັນ ແລ້ວກໍນ້ອງເພິ່ນອາຍ ພໍ່ແມ່ພີ່ນ້ອງເອີຍເນາະ. ເນາະ ໂດຍ ໂດຍ ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ກໍຈະປະມານນີ້ເນາະ ນ້ອງເພິ່ນອາຍ ພໍ່ແມ່ພີ່ນ້ອງເນາະ. ໂອ້ ແບບກາຍເປັນຄົນດັງຊົ່ວຂ້າມຄືນ. ໂດຍ ດັງແລ້ວກໍອາຍເນາະ. ທຳມະດານີ້ເພິ່ນນີ້ດັງ ເພິ່ນດີໃຈໂອ້ເນາະ ແຕ່ວ່ານ້ອງເພິ່ນຄັນວ່າອາຍຫັ້ນນະ ເພາະວ່ານ້ອງເພິ່ນວ່າໄປທາງໃດກະເພິ່ນບອກວ່າ ໂອ້ ສາວໂສດມາແລ້ວຊີ້ນະ ນ້ອງກໍເລີຍອາຍ ແມ່ນບໍ່? ແມ່ນນະ. ແມ່ນ ນ້ອງໄປແລ້ວກໍເຫັນອັນໄທບ້ານ ຫຼືວ່າໝູ່ຄູ່ຢູ່ຕ່າງບ້ານ ແລ້ວເຂົາເຈົ້າວ່າ ໂອ້ ສາວໂສດມາແລ້ວຊີ້. ຂະໜາດຜູ້ບ່າວຍັງເອີ້ນ ຜູ້ບ່າວຍັງເອີ້ນ. ໂອ້ ກໍຊັ້ນນ້ອງບໍ່ໄດ້ເອົາຜົວເທື່ອຕິ ບໍ່ໄດ້ອັນນັ້ນເທື່ອຕິ. ແໜ ກໍເປັນສາວໂສດກໍຖືກແລ້ວບໍ່? ນີ້ເຂົາເອີ້ນ ໂອ້ ແມ່ຮ້າງມາແລ້ວ ຈັ່ງຊີ້ຈຶ່ງອາຍໂອເນາະ. ມີຜູ້ສູ່ຜູ້ມັກຢູ່ແລ້ວຕິ ມີຊູ້ມີແຟນແລ້ວຕິ ຊັ້ນບໍ່ມີເທື່ອ. ບາດທຸກມື້ນີ້ນ້ອງຍັງມານອນຢູ່ນີ້ເນາະ? ບໍ່ລົມເທື່ອ ບໍ່ລົມເທື່ອ. ອໍ ອັນຜູ້ບ່າວຕິບໍ່ລົມເທື່ອ? ເອີ ອໍ ສະແດງວ່າຍັງບໍ່ພ້ອມທີ່ວ່າຈະເອົາຜົວເທື່ອ. ເອີ ໂອເຄເນາະ ນ້ອງເພິ່ນອາຍເນາະ ກະຈະປະມານນີ້ພໍ່ແມ່ພີ່ນ້ອງເນາະ ກະຄືເປັນເຈົ້າຂອງຕູບ ຫຼືວ່າເຈົ້າຂອງເຮືອນຫຼັງນີ້ພໍ່ແມ່ພີ່ນ້ອງເອີຍເນາະ ກະຢູ່ທີ່ບ້ານດອນໃໝ່ ເຮືອນສາວໂສດພໍ່ແມ່ພີ່ນ້ອງເອີຍ. ອາຍພໍ່ແມ່ພີ່ນ້ອງເນາະ ມາຢືນຊື່ກໍໄດ້ ມາຢືນຊື່ອັນນີ້ເນາະ ກະສຸດທ້າຍເນາະ ພໍ່ແມ່ພີ່ນ້ອງເນາະ ກະຂໍອວຍໄຊໃຫ້ພອນເນາະ ນົບຄືອ້າຍເປັນບໍ່? ກະຂໍອວຍໄຊໃຫ້ພອນເນາະ ກະຄືພີ່ອຸ້ຍ ຫຼືວ່າພີ່ຊາຕີເນາະ ທີ່ວ່າເປັນເຈົ້າຂອງເງິນ ທີ່ວ່າໃຫ້ກັບນ້ອງແກ້ມກັບນ້ອງສາວຂອງນ້ອງໃນມື້ນີ້ເນາະ ກະຂໍໃຫ້ເພິ່ນ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ ສາທຸ. ໂອ້ ອາຍແທ້ອາຍວ່າ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ກະຈະປະມານນີ້ ພໍ່ແມ່ພີ່ນ້ອງເອີຍເນາະ ກະເປັນອີກຄລິບໜຶ່ງທີ່ວ່າຄູດອຍໄດ້ມີໂອກາດ ກໍຄືໄດ້ມາຢ້ຽມຢາມ ກໍຄືເປັນບ້ານສາວໂສດ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ກະພາບ່າວລີ ແລ້ວກະບ່າວດຳມາ ແຕ່ວ່າບ່າວດຳນີ້ບໍ່ເຄີຍເຫັນຈັກເທື່ອເນາະ ໂດຍ ເຄີຍຫາມາເຫັນເທື່ອນີ້ເປັນຄັ້ງແລກ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າບ່າວລີກະເຄີຍໄປເຫັນຢູ່ບ່ອນໜຶ່ງແລ້ວເນາະ ບ່າວລີເນາະ ແຕ່ວ່າດຽວເຮົາຈະຖາມ ກະຄືຄວາມຮູ້ສຶກຂອງບ່າວດຳວ່າເປັນຈັ່ງໃດ ມາເຫັນແບບນີ້ຫັ້ນນະ. ໂດຍ ກະຄວາມຮູ້ສຶກກໍຄືແປກພີ່ນ້ອງ ແບບແປກ ແລ້ວກະໜ້າຕື່ນຕາຕື່ນໃຈ ແບບເຮົາບໍ່ເຄີຍຄິດບໍ່ເຄີຍຝັນວ່າມັນຊິມີຮີດຄອງປະເພນີແບບແປກໆແບບນີ້ຢູ່ນະ. ມື້ນີ້ໄດ້ມາບ້ານນີ້ນະ ໄດ້ມາຮູ້ມາເຫັນປະເພນີແບບໃໝ່ໆນະ ສຳລັບເຮົາກໍຄືໃໝ່ ກະດີໃຈພີ່ນ້ອງ ດີໃຈທີ່ເຮົາມີໂອກາດນະ ໄດ້ມາເປີດຫູເປີດຕາຮັບຮູ້ຮີດຄອງປະເພນີໃໝ່ໆທີ່ຫຼາກຫຼາຍ ທີ່ແຕກຕ່າງຈາກບ້ານເຮົາເນາະ. ກະ ໂດຍ ໂລກເຮົາເນາະ ມັນຍັງມີອີກຫຼາຍໆປະເພນີທີ່ແບບມັນແຕກຕ່າງເນາະ ເຊິ່ງ ໂດຍ ໃນຄວາມແຕກຕ່າງມັນກະເຕັມໄປດ້ວຍຄວາມຫຼາກຫຼາຍ ໂດຍ ເຕັມໄປດ້ວຍຄວາມໜ້າປະທັບໃຈ ເຕັມໄປດ້ວຍຄວາມຕື່ນເຕັ້ນ ເຕັມໄປດ້ວຍສິ່ງສວຍງາມຫຼາຍໆສິ່ງຫຼາຍໆຢ່າງນະ. ດີໃຈນະທີ່ເຮົາມີໂອກາດໄດ້ມາຮູ້ມາເຫັນປະເພນີຮີດຄອງທີ່ສວຍງາມຈັ່ງຊີ້ເນາະ ໂດຍ ທີ່ບໍ່ມີໃຫ້ເບິ່ງຢູ່ໃສ. ຖ້າຢາກເຫັນກໍຄືຕ້ອງມາທີ່ໝູ່ບ້ານຊົນເຜົ່າຂອງເພິ່ນເທົ່ານັ້ນ ຈຶ່ງຊິ ໂດຍ ໄດ້ຮູ້ໄດ້ເຫັນປະເພນີແບບແປກໆຈັ່ງຊີ້ເນາະ. ໂດຍ ກໍປະທັບໃຈພີ່ນ້ອງເນາະ ໂດຍ ກັບຄັ້ງແລກທີ່ໄດ້ມາໝູ່ບ້ານຂອງເພິ່ນເນາະ. ໂດຍ ບ່າວລີເນາະ ກະສຳລັບບ່າວລີເອງເນາະ ກະຮູ້ສຶກຕື່ນເຕັ້ນທຸກຄັ້ງທີ່ໄດ້ມາ ພໍ່ແມ່ພີ່ນ້ອງ ແບບຢູ່ເຂດເຮົາມັນຊອກເບິ່ງໄດ້ຍາກ. ໂດຍ ກ່ອນຈະເຫັນແບບນີ້ ກະຮູ້ຢູ່ເນາະວ່າມັນມີແບບນີ້ນະ. ໂດຍ ເພາະວ່າບ່າວລີເຄີຍມາແລ້ວນະ. ໂດຍ ແລ້ວກໍຄັ້ງນີ້ກໍມາອີກ ແຕ່ວ່າເປັນຄົນລະໝູ່ບ້ານເນາະ. ໂດຍ ກະຕື່ນເຕັ້ນທຸກຄັ້ງ ພໍ່ແມ່ພີ່ນ້ອງ ແລ້ວກໍດີໃຈທີ່ຄູດອຍພາມາໃນຄັ້ງນີ້ເນາະ ມາພົບມາພໍ້ກັບສາວໂສດ ເພິ່ນໄດ້ໂອ້ໄດ້ລົມໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ຮູ້ນຳກັນເນາະ. ກໍຈະປະມານນີ້ສຳລັບຕົວບ່າວລີເນາະ. ໂດຍ ກໍຈະປະມານນີ້ເນາະ ສຳລັບຄລິບນີ້ ພວກເຮົາສາມຄົນຕ້ອງຂໍຕົວລາໄປກ່ອນເນາະ. ກໍຄືອີກຢ່າງໜຶ່ງກໍຄືບ່າວລີໄດ້ວ່າ ພໍ່ແມ່ພີ່ນ້ອງເນາະ ກໍສະເພາະຄລິບນີ້ກໍຄືບໍ່ແມ່ນວ່າເຮົາຈະເອົາຄລິບນີ້ໄປເຮັດໃນທາງບໍ່ດີເນາະ ກໍຄືເຮົາຢາກມາເຜີຍແຜ່ ກໍຄືເປັນຮີດຄອງຂອງເພິ່ນ ພໍ່ແມ່ພີ່ນ້ອງເນາະ. ກໍທຸກສິ່ງທຸກຢ່າງກໍຄືເປັນເລື່ອງດີ ພໍ່ແມ່ພີ່ນ້ອງເນາະ ເພາະວ່າຕ່າງຄົນຕ່າງຊົນເຜົ່າກໍຫາກຈະມີຂອງໃຜຂອງມັນ ເປັນຮີດຄອງປະເພນີຂອງຕົນເອງເນາະ. ໂດຍ ກໍຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ ພວກເຮົາສາມຄົນຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ ສະບາຍດີ.